ສະບາຍດີຈ້າ ນ້ອງມີທ້າວ ເກດສຸດາ ພົງທາລາ. ມື້ນີ້ນ້ອງຈະມາສາທິດກ່ຽວກັບການລ້າງບາດແຜ. ຄົນເຈັບມີຊື່ວ່າທ້າວ ສຸລິວົງ ອາຍຸ 21 ປີ ມາແຕ່ບ້ານສະຫວ່າງໄຊ ນະຄອນປາກເຊ ແຂວງຈຳປາສັກ ມີບາດແຜຢູ່ບໍລິເວນແຂນຂວາ. ຫຼັງຈາກນັ້ນເຮົາຈະມາລ້າງມືຫ້າຂັ້ນຕອນເນາະ. ຫຼັງຈາກນັ້ນເຮົາກຽມອຸປະກອນ, ອຸປະກອນທີ່ຈະໃຊ້ກໍມີ ແປ້ງເສີບ, ສູດລ້າງບາດ, ຄອມແປັດ, ຊາມໝາກຖົ່ວ, ແອລໂກຮ, ຢາງຕິດ, ນ້ຳເຊໂດເຄັມ ແລ້ວກະກະຊາມໃສ່ນ້ຳຢາຂ້າເຊື້ອ. ຫຼັງຈາກເຮົາມາໃສ່ຜ້າປິດປາກເນາະ. ນຳອຸປະກອນໄປຫາຄົນເຈັບ. ສະບາຍດີອ້າຍ, ນ້ອງແມ່ນນັກສຶກສາການແພດປີ 1 ລົງມາຝຶກງານຢູ່ຂະແໜງນີ້. ມື້ນີ້ນ້ອງຈະມາລ້າງບາດແຜໃຫ້ອ້າຍເດີ. ຫຼັງຈາກນັ້ນເຮົາຈະມາຈັດສະພາບແວດລ້ອມ, ປິດຜ້າກັ້ນ, ປິດພັດລົມ, ເປີດໄຟໃຫ້ແສງສະຫວ່າງພຽງພໍ. ແລ້ວກໍພ້ອມຜ້າກັນເປື້ອນໃຫ້ຄົນເຈັບ, ຂໍອະນຸຍາດເດີ. ລ້າງມືດ້ວຍແອລໂກຮ ຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະມາໃສ່ຖົງມື. ຈະແກ້ບາດຄົນເຈັບ. ໃສ່ແປ້ງເລີຍ ແຕ່ນ້ຳຢາຂ້າເຊື້ອ. ເຊັດອ້ອມບາດ 5 ຫາ 7 ຊັງຕີແມັດ. ເຕີມແຊ່ນ້ຳຢາຂ້າເຊື້ອ. ນີ້ເຮົາຈະເກັບອຸປະກອນໄວ້ໃຫ້ມັນເຈັບ. ຖອດຖົງມື. ຕິດຢາ ຕິດໃຫ້ມັນເຈັບ. ເອົາຜ້າກັນເຊື້ອ ເກັບອຸປະກອນອອກທັງໝົດ. ແນະນຳໃຫ້ອ້າຍບໍ່ໃຫ້ບາດແຜຂອງອ້າຍຖືກນ້ຳ ແລ້ວກະບໍ່ໃຫ້ໃຊ້ແຂນເບື້ອງນີ້ຫຼາຍເກີນໄປ ເພາະວ່າຈະເຮັດໃຫ້ບາດແຜຂອງອ້າຍຫາຍຊ້າ. ຫຼັງຈາກນັ້ນເຮົາຈະມາລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະມາບັນທຶກຂໍ້ມູນຄົນເຈັບ.